ຈີນປະກາດພ້ອມເຮັດສົງຄາມທຸກຮູບແບບຕອບໂຕ້ສະຫະລັດຫຼັງຂຶ້ນພາສີ. ຂ່າວທີ່ອາດສົ່ງຜົນກະທົບຕໍ່ເສດຖະກິດໃນທົ່ວໂລກ ເມື່ອ ສປ ຈີນ ໄດ້ອອກມາປະກາດຢ່າງຊັດເຈນວ່າພ້ອມເຮັດສົງຄາມທຸກຮູບແບບກັບສະຫະລັດ ຫຼັງຈາກທີ່ປະທານາທິບໍດີໂດນັລ ທຣຳ ສັ່ງຂຶ້ນພາສີສິນຄ້ານຳເຂົ້າຈາກຈີນ. ລາຍງານຈາກສຳນັກຂ່າວ BBC ລະບຸວ່າ ຈີນໄດ້ຕອບໂຕ້ສະຫະລັດດ້ວຍການຂຶ້ນພາສີສິນຄ້າກະສິກຳຂອງອາເມລິກາທີ່ສົ່ງອອກມາຍັງຈີນໃນອັດຕາ 10 ຫາ 15% ແລະ ສິ່ງທີ່ສ້າງແຮງສັ່ນສະເທືອນຫຼາຍກວ່ານັ້ນຄື ຄຳຖະແຫຼງການຈາກສະຖານທູດຈີນໃນວໍຊິງຕັນ ທີ່ລະບຸວ່າ ຫາກສະຫະລັດຕ້ອງການເຮັດສົງຄາມ, ບໍ່ວ່າຈະເປັນສົງຄາມພາສີ, ສົງຄາມການຄ້າ ຫຼື ສົງຄາມປະເພດອື່ນໆ, ຈີນກໍພ້ອມຈະສູ້ຈົນເຖິງທີ່ສຸດ. ຄຳປະກາດເຫຼົ່ານີ້ຖືເປັນຖະແຫຼງການຂັ້ນສູງສຸດຂອງຈີນ ນັບຕັ້ງແຕ່ທຣຳດຳລົງຕຳແໜ່ງປະທານາທິບໍດີ, ໂດຍນາຍົກລັດຖະມົນຕີ ຫຼີ ຊຽງ ຂອງຈີນ ໄດ້ປະກາດເຕືອນວ່າ ໂລກກຳລັງຈະປ່ຽນແປງຢ່າງວ່ອງໄວໃນແບບທີ່ບໍ່ເຄີຍເກີດຂຶ້ນມາກ່ອນໃນຮອບສະຕະວັດ. ເລື່ອງນີ້ສະທ້ອນໃຫ້ເຫັນວ່າ ຈີນກຳລັງກຽມຮັບມືກັບແຮງກົດດັນທາງເສດຖະກິດ ແລະ ພູມິສາດທີ່ຮຸນແຮງຂຶ້ນ, ໂດຍສະເພາະໃນຊ່ວງເວລາທີ່ຈີນຕ້ອງພົບກັບບັນຫາເສດຖະກິດພາຍໃນປະເທດ ເຊັ່ນ ການບໍລິໂພກທີ່ຫຼຸດລົງ, ວິກິດອະສັງຫາລິມະຊັບ ແລະ ອັດຕາການວ່າງງານທີ່ເພີ່ມສູງຂຶ້ນ. ສຳລັບບັນຫາຄວາມຕຶງຄຽດທາງເສດຖະກິດລະຫວ່າງສອງຊາດມະຫາອຳນາດນີ້, ຫາກມີການເຮັດສົງຄາມເກີດຂຶ້ນ, ບໍ່ວ່າຈະເປັນສົງຄາມການຄ້າ ຫຼື ອື່ນໆ, ແນ່ນອນວ່າຈະສົ່ງຜົນກະທົບໂດຍກົງຕໍ່ເສດຖະກິດທົ່ວໂລກ, ລວມເຖິງ ສປປ ລາວເຮົາກໍອາດໄດ້ຮັບຜົນກະທົບເຊັ່ນກັນ, ໂດຍສະເພາະທາງດ້ານການຄ້າ ແລະ ການລົງທຶນ. ສະຖານະການນີ້ບໍ່ໄດ້ກະທົບສະເພາະແຕ່ໃນຈີນ ແລະ ສະຫະລັດ, ແຕ່ບັນດາປະເທດໃນພາກພື້ນເຮົາກໍອາດຕ້ອງກຽມຕົວຮັບມືກັບຄວາມປ່ຽນແປງທີ່ອາດຈະເກີດຂຶ້ນໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.